ສຸດຍອດ. ພໍດີຝົນກຳລັງຊິຕົກ ຄຶມໆໆຢູ່. Yong ke mong ki asing tu ki lah, yong ke lah. ນີ້ລະທຸກຄົນ ນີ້ລະທຸກຄົນນະ. ອັນນັ້ນກໍທີມງານເຮົາເດີ. ໂອ້ ຄັກ ສຸດຍອດ ສຸດຍອດພີ່ນ້ອງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນທີ່ໜ້າຮັກນະ. ມື້ນີ້ກໍຄົມຊົນເຜົ່າກົນໂດພາວາລິນມາທ່ຽວໃນໝູ່ບ້ານແຫ່ງໜຶ່ງໃນເມືອງສະໝວຍນະພີ່ນ້ອງ. ຕອນນີ້ກໍບັນຍາກາດກໍຮ້ອນແດ່ຈັກໜ້ອຍນະ ໝວກກໍບໍ່ມີແລ້ວພີ່ນ້ອງ. ເອົາເນາະ ກະຊິພາທຸກຄົນເຂົ້າມາຮັບຊົມພາບບັນຍາກາດໃນໝູ່ບ້ານນະ. ຄົມເຄີຍປ່ອຍໃນເຟສບຸກ ຕອນການເດີນທາງເລັກໆນ້ອຍໆນະ ຈະມີສະພານເຂົ້າໄປໃນໝູ່ບ້ານ. ໄປນຳກັນເລີຍພີ່ນ້ອງ. ແຕ່ມາຍາໂຈ້ຍ ມາແຕ່ບໍ່ ອາຊິງ ຕະດືປະຕາ ກິນເລີຍ. ຈະເປັນຊາວບ້ານເຂົາ ຊິເມືອບ້ານເຂົາເຈົ້າເດີ. ພຸ້ນ ບ້ານເຂົາເຈົ້າໄກເດ້ພີ່ນ້ອງ ເຂົາເຈົ້າຍ່າງນະ. ບໍ່ແມ່ນບ້ານທຳອິດນີ້ ຍັງອີກເຂົ້າໄປບ້ານໃໝ່. ຕອນນີ້ກະຈະເປັນສະພານນະ ລົດຈັກລົດຍົນກະ ລົດຈັກກະເຂົ້າໄປນີ້ໄດ້ເດ້ນະ ສະພານທາງເທິງ. ແຕ່ວ່າໂຕນີ້ກະຊິເປັນເສັ້ນທາງພວກລົດຕັກຕອກ ລົດຊິງອີ່ຫຍັງເຂົ້າໄປທາງນີ້ເດີພີ່ນ້ອງ ຫຼືວ່າລົດກະບະອີ່ຫຍັງປະມານນີ້ ສີ່ປະຕູກໍໄປໄດ້ເນາະ. ແຕ່ວ່າພວກລົດຕູ້ກໍບໍ່ແນ່ໃຈວ່າ ໜ້າຈະບໍ່ໄດ້ເນາະ ລົດຕູ້ເນາະ. ຮຸ່ນໃດກໍໄດ້ບໍ່? ໂອ້ ຮຸ່ນໃດເພິ່ນວ່າບໍ່ໄດ້. ໄດ້ກໍລົດຈັກເນາະ ແຕ່ວ່າໂຕນີ້ນີ້ໜ້າຈະເປັນລົດກະບະ ໜ້າຈະເຂົ້າໄປໄດ້ເດີທຸກຄົນນະ. ໂອ້ໂຫ ສຸດຍອດທຸກຄົນນະ. ອັນນັ້ນກໍທີມງານເຮົາເດີ. ໂອ້ ຄັກ ສຸດຍອດ ສຸດຍອດພີ່ນ້ອງ. ຕອນເຂົ້າບ້ານນີ້ເນາະ ນີ້ລະທຸກຄົນ ນີ້ລະທຸກຄົນນະ. ໂອ້ໂທ້ ເນາະ ເພິ່ນຊິເອົາຂ້າມອັນນີ້ເລີຍ. ວ້າ ສຸດຍອດ ສຸດຍອດທຸກຄົນ. ໂອ້ໂຫ ນະ ລົດຕອກໆຂຶ້ນເທິງເລີຍນະ. ໂອ້ໂທ້ ນີ້ ເຮົາຍ່າງກັບມາ ຍ່າງເບິ່ງທາງນີ້ກ່ອນທຸກຄົນ. ໂອ້ໂຫ ໂຕນີ້ກໍຈະເປັນເຮືອນຮ້າງແລ້ວນະເນາະ. ເຮືອນຫຼັງນີ້ຄົນບໍ່ຢູ່ລະ. ຄືວ່າທ້ອງຟ້າກະຄັກອີ່ຫຼີເນາະ ມື້ນີ້ແຈ່ມໃສເລີຍ. ບັນຍາກາດກໍຄືຫຍ້າຫຍັງກະ ຕົ້ນໄມ້ກະຂຽວ ຕົ້ນໄມ້ໃບຫຍ້າ. ໂຕນີ້ຈະເປັນສວນເນາະ ສວນເລັກໆນ້ອຍໆຂອງຊາວບ້ານ ຂອງຊາວບ້ານເພິ່ນເຮັດນະທຸກຄົນນະ. ນີ້ ໂຕນີ້ກໍຈະເປັນເຮືອນອີ່ຫຍັງບໍ່ເດ້ ເຮັດເຮືອນນ້ອຍໆນະ ຈະເປັນຕູບ ກໍບໍ່ເຫັນຄົນຢູ່ ຫຼືວ່າເປັນຮ້ານບໍ່ ກໍບໍ່ຮູ້ຄືກັນເນາະ. ນີ້ເຮືອນຢູ່ສະໄຕແບບຂອງຊົນເຜົ່າຕະໂດນະ. ໂອ້ ທາງນັ້ນງົວເຊີງກັນ. ໂອ້ ຊາວບ້ານເພິ່ນແບກອີ່ຫຍັງກໍແບກມັນຕົ້ນນະ. ໂອ້ ພາບບັນຍາກາດຕອນນີ້ພີ່ນ້ອງ ນີ້ ໂອ້ໂຫ ນະ ເພິ່ນກໍຊິມັດອັນນ່າ ປະຢູ່ກອງຕະລ່າງເລີຍ. ນີ້ຈະເປັນງົວຂອງຊາວບ້ານເພິ່ນນະ ແລ້ວກະເພິ່ນກະຊິຕາກມັນຕົ້ນ ຕາກມັນຕົ້ນແຫ້ງ ກະບໍ່ຮູ້ວ່າຢູ່ນີ້ກະໂລຫຼາຍປານໃດແລ້ວນະ ມັນຕົ້ນແຫ້ງເດີທຸກຄົນ. ໂອ້ໂຫ ພຸ້ນ ຍັງມີໝູ່ບ້ານອີກໄປທາງນັ້ນນະທຸກຄົນ ແຕ່ວ່າເຮົາຄືຊິບໍ່ໄດ້ໄປນະ ເຮົາບໍ່ມີໂອກາດ. ແຈ ໂຢກະເລີມມາເມັນນຳແນ່ ໂຢຈະເຈຍຈະຕາຍ. ໄກ່ພໍ່ເຖົ້າອັນນີ້ນະ ຊຸມໄກ່ອາໂວະ ດາມາມອນເລີຍ. Abo anta cero. Yo, ke lema ndo le na ti kue na hai no. Ni. Rna nga sa sa yo. Langkai. ທຸກຄົນ ແບບຄົນເຖົ້າຄົນແກ່ນະ ເພິ່ນກະຊິສານປະແນວນີ້ນະທຸກຄົນ ເປັນລົກໄກ່ໃຫ້ລູກໃຫ້ຫຼານນະເນາະ ໃຫ້ຫຼານເພິ່ນວ່າຊັ້ນຊະ. ນີ້ວຽກຂອງຄົນເຖົ້າຄົນແກ່ ຫາເບິ່ງຍາກໃນຄູ່ມື້ນີ້ ສ່ວນຫຼາຍກະຂີ້ຄ້ານວ່າຊັ້ນຊະ ສ່ວນຫຼາຍກະບໍ່ເຮັດແຫຼະ ບໍ່ເປັນ ແລ້ວບໍ່ຮຽນນະ ຖ້າບໍ່ຮຽນຮູ້ກະບໍ່ເປັນເນາະ. ນີ້ Au kana choi hoi chang mangin na la wo wo ple cha keo. Tum kelang ni mah yo tek u. Chong tu ngai chong. Mi chila song ka to kai bom lang ngai kai lang. Ngai ngai kai ayon lang. Man do wi ka. Hơt nó hơt yo choh bom lah le bom tong plei le. Hơt. Ok. Choh bom ti. Le choh lang ki tap. Ko yong balik chong nang abo no thau ya. Chong abo ko yong. Abo ta lang do lang. Yong ke mong ki asing tu ki lah. Chong ya. Yong nó tan dan dong sa. Chong amor lang ya tu ki. Amor ramai lang. Ma kha ke bon mali. Asing kali amor kali. Le na ha ba ta trip ta. Ma ko ker hin tan do tong man man tu. Bon mali amor tum tuang. Ma cha ke lu hoi lan kom di amor tum tuang. Ôi, bo hoi ki. Ho? Ta din ja ta. Di amor tum tuang lang hoi la cha. Xe máy đấy. Xe máy là được, xe put là được. Chết rồi. Yo jet kita limai po. Amor tum tuang ke phai pha le. Ta sing. Ma sing terman no men kam. Kloi tu han no ni. Tu mo ti lak ti kloi. Te mo nang ai ta tu tu ta. Lima wi bela pu perla tu ti. Anga dien yo ndo loi yo ulah am bon ada tok ta do. Le am lah. Na. Ai kro. Ni. ຊິເປັນເຮືອນຊານບ້ານຊ່ອງເຮົານະ. ຂ້ອຍຈະບອກເຂົາບໍ່ ກະດາດຂອງຈະສຳພາດ ຕ້ອງຈຸວ່າຈະໃຫ້ມາປ້ອນເພິ່ນດ້ວຍ. ນີ້ຊິເປັນບ່ອນເພິ່ນລ້ຽງໄກ່ເດ້ທຸກຄົນນະ ຕົວນີ້. ໂອ້ໂຫ ນີ້ຄືວິຖີຊີວິດຂອງໝູ່ບ້ານເຮົາ. ຊິເປັນຟືນເພິ່ນເກັບ ມາບາຣາບາລອງນະ ດຸງເຍົານະ. ນີ້ຈະເປັນເຮືອນຄົວເພິ່ນນະເນາະທຸກຄົນ. ໂອ້ ເຫຼື້ອມກ້ຽງເລີຍເນາະ. ແລ້ວກໍພໍ່ເຖົ້າເພິ່ນກໍຊິນອນຢູ່ນີ້ນະ. ນີ້ ຈະວ່າໄປຈອຍະ ນະ ນີ້ເປັນແມ່ເຖົ້າເພິ່ນ. ໂອ້ ເຮືອນແມ່ເຖົ້າເພິ່ນຢູ່ນີ້ເດ້ທຸກຄົນ. ແມ່ບໍ່ນຳໝໍຫາບາຍະ ຈະມາໃຫ້ບອນ ແຊງານປະຍັງເດ້ເນາະ. ໃຈເລີຍໂຈ ໝູ່ທ່ຽວມາມາກັນ ອີເດີມາມາຢູ່ກັນນະບົນນີ້. ວິງໄອ້ເກຍກຳ ກະເຫັນລະບົນເກຍເຫັນເລີຍ. ເກຍເລີຍຢູ່ອາກະມອນກະລອງອະປຸຣ ອາລາໄດ້ຢູ່ ຕື່ຈາລະໂອ້ ຈາ. ລົດຕອກໆນີ້ຈະເປັນລົດທີ່ວ່າເຮົາຖ່າຍເມື່ອກີ້ເດີທຸກຄົນນະ. ຕອນການເດີນທາງນີ້ເພິ່ນມາເອົາອີກຮອບໜຶ່ງ. ໂອ້ໂຫ ກ່ອນເຊ ເຊກ່ອນລົງໝູ່ທ່ຽວນະ. ເທື່ອລະ 10 ເປົາ ເທື່ອລະ 10 ເປົາເພິ່ນເອົາ ເທື່ອລະເລັກລະນ້ອຍ. ນີ້ຄືວິຖີຊີວິດຂອງຊາວບ້ານເຮົາເນາະ. ເປັນໃດລະທີມງານເຮົານີ້? ເຈັບຄໍ ເຈັບຄໍແຫຼະ ບໍ່ໄຫວແລ້ວເພິ່ນ ບໍ່ໄຫວເລີຍ. ມື້ນີ້ເພິ່ນປ່ອຍໃຫ້ຄົມເຂົ້າ ເປັນໄຂ້ປະມານ 5 ມື້ແລ້ວ. ໂອ້ ບໍ່ກິນຢາ ເຈັບຄໍເປັນໄອເດ້. ມື້ນີ້ເພິ່ນປ່ອຍໃຫ້ຄົມເຜົາກະໂດເນາະ ເຮັດວຽກຜູ້ດຽວເລີຍບາດນີ້. ໄປ ມາ ມາຫຼິ້ນທາງນີ້ມາ. ເປັນຊ່ວຍຫຍັງບໍ່? ນະ. ຮະ? ໄລ່ອັນໂອແມ່ໂຢ ເອົາມາຫັງເກແຕະອາປຸຣເນາະ ກະລອງ. ໂອ້ ເຮືອນຊານບ້ານຊ່ອງເຮົາ ຄັກສຸດຍອດເລີຍທຸກຄົນ. ບ່ອນນີ້ກໍຈະເປັນບ່ອນກວ້າງໆ ແຕ່ກີ້ເຮົາເຄີຍມາຫຼິ້ນມາທ່ຽວເນາະ ຊ່ວງ 5-6 ປີຫຼັງນະທຸກຄົນ. ແຕ່ກະເຮືອນຊານບ້ານຊ່ອງກໍປ່ຽນແປງເບິດແລ້ວເນາະ ກໍບໍ່ຄືເກົ່າເບິດແລ້ວ. ຖືວ່າຈະເລີນແລ້ວນະ. ເອົາ ງ່າຍເລື່ອງ ຂອບໃຈ ຂອບໃຈ. ທາງເທິງເພິ່ນຊວນເຮົາຂຶ້ນໄປກິນນ້ຳເດີທຸກຄົນ. ໂອ້ ໂຄດໃຈດີນະ ນີ້ ທາງເທິງພຸ້ນ. ໂອ້ ນີ້ ເຂົາກຳລັງນັ່ງລົມກັນແບບຕອນທ່ຽງໆ ມາແຕ່ເຮັດວຽກເຮັດງານ ນັ່ງຊິວໆນະທຸກຄົນ. ຮ້ອນໆເດ້ນີ້ ຊິເປັນນັ່ງບ່ອນຮົ່ມເຮືອນເຮົາ. ໄຫ້ເລີຍຫຼານນະ ຫຼານກຳລັງໄຫ້ພໍດີທຸກຄົນ. ນີ້ ເຮືອນທາງນີ້ນະທຸກຄົນ. ທາງນີ້ກໍສາມາດອອກໄປນ້ຳເຊໄດ້ເດີນະ ຕົວນີ້ນະ. ໂອ້ໂຫ ນັ້ນເນາະ ລະດິງາປວນເລິງເລີ ດິດາປວນເລິງກະຣານເນາະ. ເພິ່ນກໍມີນ້ຳບາດານໃສ່ ຫຼືວ່ານ້ຳໂປ້ມເອົາຕົວນີ້ພີ່ນ້ອງ. ຕົວນີ້ເດີ. ໂອ້ ຖືວ່າອຸດົມສົມບູນແລ້ວທຸກຄົນ ມີນ້ຳຕົວນີ້ນະ. ຕົວນີ້ເຮືອນຫຼັງນີ້ນະ ໂອ້ ສຸດຍອດເລີຍ. ສຸດຍອດ ສຸດຍອດ. ຈະເປັນຊົນນະບົດອີກອັນໜຶ່ງທີ່ວ່າໜ້າເບິ່ງໜ້າທ່ຽວ. ສຸດຍອດ. ພໍດີຝົນກຳລັງຊິຕົກ ຄຶມໆໆຢູ່. ຖ້າຄວາມຈຳຜິດກະ ບໍ່ຜິດກະເຮືອນຫຼັງນີ້ແຫຼະ ຕອນແຕ່ກີ້ຄວາມຂຶ້ນນະ. ຕອນນີ້ກໍມີການປ່ຽນແປງແລ້ວ. ແຕ່ໜ້ອຍເຢີໃຫຍ່ຈັດ ເຈົ້າ ໝູ່ຈຶ່ງ ແມ່ໃຫ້ເລີຍ ກີກະຍົນເບິ່ງກີຕິຕາລ ອານຫຍັງອີຜູ້ຍຸບ ຍົນຕິຕາລ ບໍ່ຕ້ອງກວນ ກໍແຕ່ໃຫ້ລະຕ້ອງໃຫ້ຂ້ອຍກໍ ຕຸລີເອີ ເລື່ອງອາຫານເນາະ ກູມາ ກໍແຈະ ອັນນັ້ນຂ້ອຍຈັດຢູ່ຕະຫຼົກ ກໍເວລຕຣຶບຢ່າງຕອ ປະຕະໂລຍຕະກີ້ ຕຣຶບມາຕຣຶບ ຕຣຶບກິລິກະໄດ້ ຕຣຶບກິລິ ຕຣຶບມຸມຄູ່ ຄ່ອຍ ເບິ່ງກິນເລີຍ ປະເລີແວນໂຢ ເຕຍເນາະ ບັນໝອດແວນໂຢ ບໍ່ນະ ສົ່ງກະປັດກູມາ ງ່າຍກະເວໝອດປະເລີ. ໂອ້ ເຮືອນແບບດັ້ງເດີມທຸກຄົນ ນີ້ເສົາເຂົາເຈົ້າເຮັດມາ ແຕ່ວ່າເປັນລາງແລ້ວ ຕໍ່ຈາກເຮືອນຫຼັງນີ້ນະ ຫຼັງເຮືອນພີ່ນ້ອງເມື່ອກີ້ ຈະເປັນລາຍຄົນຢູ່ໃນນະ ເຫັນບໍ່? ປ້າ ເສົາ ຍັງເສົາແບບສະໄໝສົງຄາມ ເອີຍ ສະໄໝແຕ່ກີ້ນະ ເຮືອນຍະຍໍພໍ່ແມ່ຈຸຈຸກແຫ່ແຕ່ກີ້ນະທຸກຄົນ. ນ້ຳຕົວນີ້ກໍຄືຊິບໍ່ອອກ ເພິ່ນເຈາະນະບໍ່ໄດ້ນະ ນ້ຳບາດານນີ້ນະ. ໂອ້ ສຸດຍອດ. ນີ້ກໍຈະເປັນບ່ອນ ເດີ່ນບ້ານບ່ອນເຂົາແກ່ຮີດແກ່ງານ ເວລາເຈັບເປັນ ເວລາບຸນສິນກິນທານ ເຂົາເຈົ້າກໍຊິເຮັດບ່ອນນີ້ເດີທຸກຄົນ. ນີ້ກໍນັ່ງລົມຊິວໆ. ທີ່ນີ້ຈະເປັນເຮືອນຄົວ ຫຼືວ່ານອນໄດ້. ທີ່ນີ້ຈະເປັນເຮືອນຕ້ອນຮັບແຂກ. ອັນນີ້ຄືເຮືອນຊົນເຜົ່າເຮົາເດີທຸກຄົນ. ໂອ້ ນ້ຳ ໂງ່ເດີນເນາະ ຂໍອະນຸຍາດໂປະ. ໂອ້ ນ້ຳສະດວກສະບາຍເລີຍທຸກຄົນເນາະ. ອອກມາຈາກເຮືອນກໍລ້າງຜັກລ້າງຫຍ້າ ສະບາຍ. ເພິ່ນເຮັດນີ້ ໂອ້ ໄອເດຍດີໄດ໋ນີ້ເນາະ ໄອເດຍດີ ໄອເດຍດີ. ກອງຕາລາງເພິ່ນກໍຊິເກັບຟືນນະ ເກັບຟືນ. ເອົາ ຄະນະເບະ ເລີ ນະເບະ ນີ້ເພິ່ນກຳລັງນອນຢູ່. ບາງຄົນກໍອາບນ້ຳ ເວລາຍາມແດດຍາມຮ້ອນ. ຕະຫຼົກເດ້ ນ້າບ່າວເພິ່ນຕະຫຼົກເດ້. ອ້າວ ຈ້າ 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 ຈ້າເລິງ. ເພິ່ນກຳລັງກິນມັນຕົ້ນ ເພິ່ນຊວນກິນມັນຕົ້ນໄດ້ທາງນັ້ນນະພີ່ນ້ອງ. ຈັ່ງໃດກໍໃຫ້ຖ່າຍ ໃຫ້ຖ່າຍແລ້ວບັດນີ້. ເອົາ ພີ່ນ້ອງ ມື້ນີ້ກໍໄດ້ມີໂອກາດມາຫຼິ້ນມາທ່ຽວບ້ານເຮົານະ. ນີ້ ໂອ້ ພາບບັນຍາກາດນະ ຖ້າຜູ້ໃດກາຍໄປກາຍມາ ຢ່າລືມມາແວ່ມາທ່ຽວນະ ມາຄ້າງຄືນນຳເຮືອນຊາວບ້ານເຮົາເດີທຸກຄົນ. ນີ້ ໂອ້ ສຸດຍອດເລີຍ. ໂຕນີ້ກໍຈະເປັນຄອກແບ້ນະ ຄອກແບ້ຂອງຊາວບ້ານ. ແລ້ວກະອັນນີ້ຈະເປັນສວນເພິ່ນເຮັດ. ເຮືອນຊານບ້ານຊ່ອງກໍບໍ່ແຕກຕ່າງຫຍັງ ຊິມີສັດລ້ຽງ ງົວ ແບ້ເນາະ. ໂອ້ ສຸດຍອດ ສຸດຍອດ ບາດ. ນີ້ ໂຕນີ້ກໍຈະເປັນໜອງສະເລັກໆນ້ອຍໆ ເພິ່ນເຮັດນະທຸກຄົນ. ໂອ້ໂຫ. ມາ ເຮົາອອກມາທາງພີ້ກ່ອນ. ນີ້ເທົ່າໃດ ກໍພໍໄດ້ຫຼິ້ນ ໝູ່ບ້ານເຮົາກໍມ່ວນຢູ່ເດ້ເນາະ. ເປັນໃດມື້ນີ້? ຝົນຊິຕົກແລ້ວ. ຝົນຊິຕົກລະ? ເພິ່ນຊວນເມືອລະ. ເຮົາຕ້ອງຟ້າວໜ້ອຍໜຶ່ງເນາະ ເພາະວ່າຟ້າວໃຫ້ບ່າວຄົມຕ້ອງໄປເລາະຖ່າຍໄວໆນະ. ແມ່ນແຫຼະທຸກຄົນເນາະ ເພື່ອພາບບັນຍາກາດໃຫ້ພີ່ນ້ອງໄດ້ຮັບຊົມວິຖີຊີວິດຂອງຊາວບ້ານນະ. ຕ້ອງລຸຍນ້ຳລຸຍຝົນ ແມ່ນ ເນາະ. ຂອບໃຈຫຼາຍໆ. ຖ້າຝົນຕົກນີ້ເຮົາເມືອຍາກຫຼາຍ. ແມ່ນໆໆ ທຸກຄົນ ຝົນຊິຕົກ ເພາະວ່າຊາວບ້ານເພິ່ນກຳລັງກູ້ມັນເດ້. ໂອ້ ນີ້ ຊາວບ້ານເພິ່ນກຳລັງກູ້ມັນເດ້ທຸກຄົນ. ອັນນີ້ກໍນ້ຳກອກເນາະ ນ້ຳໂປມ. ແມ່ນບໍ່ລະ ເພິ່ນກູ້ມັນ ບໍ່ແມ່ນເນາະ. ບໍ່ແມ່ນ ເອົາມາໃຫ້ເຈົ້າຊະລາ ກະດີຕົງກະລອງຢູ່ ອາປອຍເລີ ໃຈລາກໍໄມ່ ຢ່າຍິກລະເຫ ອາໂວອາປັງກໍໄມ່ ຮະ ແລ້ວບໍ່ໄດ້ມາໃຫ້ບໍ່ຕາຕິກຕັອກ. ໂອ້ ເພິ່ນຕາກເຂົ້າແບບໃສ່ຜ້າບັດເລີຍ. ເຂົ້າກຳ ອີກກອກລະນີ້ຊິ ເຂົ້າຫູດເອົາເນາະ. ເພິ່ນມີໂຮງສີເດ້ ເຂົ້າຫູດເອົາ ຫູດເອົາເນາະ ບໍ່ແມ່ນເຂົ້າແບບເຂົາເຈົ້າຕີຫຍັງ. ເຂົ້າກຳ. ໂອ້ ສັດລ້ຽງເພິ່ນກໍຈະມີງົວມີຄວາຍເດີທຸກຄົນ. ນີ້ກໍຈະເປັນນ້ອງງົວ ເອີຍ ນ້ອງຄວາຍ ແລ້ວກໍມີນ້ອງມ້າ. ຂີ່ອອກມາເລີຍເດ້. ຕົວນີ້ກໍຈະເປັນທາງອອກຂອງຊາວບ້ານນະທຸກຄົນ. ຄັກ ນີ້ເຮືອນພີ່ນ້ອງຢູ່ທາງນີ້ ເພິ່ນກຳລັງເກັບເຂົ້ານະ. ເອົາລະທຸກຄົນ ນີ້ ບ່ອນນີ້ກໍຈະເປັນບ່ອນໂຮງຮຽນຂອງຊາວບ້ານເດີນະ ເດີ່ນໂຮງຮຽນຢູ່ນີ້ນະ. ນີ້ເຫັນບໍ່ ເຮືອນຊານບ້ານຊ່ອງຂອງເຂົາເຈົ້າຢູ່ນີ້ ແລ້ວກໍຢູ່ກັບ ຕິດກັບອັນພູຢູ່ຂ້າງໆເດີນະ. ໂອ້ໂຫ ທຸກຄົນ ນີ້ ເມື່ອວານນີ້ກໍມາຄັ້ງແລກ ເມື່ອກ່ອນນີ້ບໍ່ມີໄຟຟ້ານະ ຕອນນີ້ມີແລ້ວເປັນທີ່ຮຽບຮ້ອຍເດີ. ອັນນີ້ກໍຈະເປັນທີມງານເຮົານະ ກໍພາພີ່ນ້ອງມາເລາະມາຊົມມາທ່ຽວ. ອັນນີ້ກໍຈະເປັນເຮືອນໃນບ້ານ ຜູ້ໃດກາຍໄປກາຍມາກໍຢ່າລືມມາແວ່ມາພັກເຊົາ ຂໍອະນຸຍາດນຳອຳນາດການປົກຄອງເພິ່ນກ່ອນນະ. ນີ້ເຮືອນໃນບ້ານເພິ່ນ. ທຸກຄົນ ຂອບໃຈຫຼາຍໆທຸກຄົນທີ່ໄດ້ຮັບຊົມວິຖີຊີວິດ ຫຼືມາຫຼິ້ນມາທ່ຽວນຳຄົມຊົນເຜົ່າກະໂດນະ. ດີໃຈຫຼາຍໆທຸກຄົນທີ່ໄດ້ມາຮັບຊົມພາບບັນຍາກາດໃນໝູ່ບ້ານນີ້ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ແລ້ວກໍຄອມເມັນຕິຊົມກັນໄດ້ໃນຊ່ອງຄົມຊົນເຜົ່າກະໂດເດີ. ບໍ່ວ່າກັນຫຍັງນະທຸກຄົນ. ສຳລັບຄລິບນີ້ກໍຂອບໃຈຫຼາຍໆທຸກຄົນ ຂໍກາບວ່າສະບາຍດີ ແລະ ຂໍລາໄປກ່ອນເດີ. ສະບາຍດີ ຂອບໃຈເດີ. ບາຍບາຍ.